ລາຍການນີ້ເນາະ ຈາກນະຄອນຫຼວງວຽງຈັນ ເມືອງສິງເນາະ ຂ້າພະເຈົ້າກໍພານັກສະແດງປະເທດລາວມາສຳພາດ ມາທ່ຽວເນາະ ມາທ່ຽວທາງນະຄອນຫຼວງວຽງຈັນເນາະ ແລ້ວກໍໄປຕໍ່ທາງປະເທດໄທ ແລ້ວກໍປະເທດພະມ້າ ແລ້ວກໍປະເທດກຳປູເຈຍເນາະ. ມື້ນີ້ຂໍສຳພາດແດ່ນັກສະແດງທຸກຄົນ. ເອົາ ຄວາມຮູ້ສຶກແນວໃດ ເວລາມາຢ້ຽມຢາມນີ້ ມັນເປັນຄວາມຮູ້ສຶກແນວໃດ? ຮູ້ສຶກດີບໍ່ ຫຼືວ່າຈັ່ງໃດ? ມາຖາມອ້າຍລາວ. ຈັ່ງໃດ? ອັນນີ້ໂຕໂນ່ ພາຄິນເນາະ. ເອົາ ຄວາມຮູ້ສຶກຈັ່ງໃດເນາະ ກໍບອກ. ໂອເຄ ໂອເຄ. ມາທ່ຽວເນາະ. ເອົາ ອັນນີ້ ຂ້າພະເຈົ້າຄຳໄຊ ຄວາມຮູ້ສຶກເນາະ. ເມື່ອຈິເລີຍ ຄວາມຮູ້ສຶກທີ່ວ່າປະທັບໃຈ. ເອົາ ມີຄວາມຮູ້ສຶກແນວໃດ? ກໍດີເນາະ. ເວລາພານັກສະແດງມາຊີ້ເນາະ ກໍດີນຳ. ອັນນີ້ເບື້ອງຕົ້ນໆຂອງປະເທດລາວເນາະ ດາລາ. ເອົາ ສຳພາດທາງອັນນ່າ ນັກຮຽນ ມ.ປາຍເຂົາ. ອັນນີ້ກໍເພິ່ນເປັນໄປສຳພາດທາງຊ່ອງເຈັດຂອງປະເທດໄທເນາະ. ເອົາ ຄວາມຮູ້ສຶກແນວໃດ ເວລາມາຖາມອັນນ່າ ມາຢາມມາທ່ຽວນີ້? ໂອ້ ຢາເນາະ ກໍອາຍຸອັນນີ້ບໍ່ແນ່ ກໍເດຊາອອລຫາຍເດເຊມ. ໂອ້ ປະທັບໃຈເນາະ. ບໍ່ໄດ້ເທົ່ານີ້ບໍ່? ເອົາ ອັນນີ້ກໍນັກສະແດງ ນັກສະແດງຊ່ອງສາມເນາະ ນະເດດ ຄຸກິມິຍະ ອັນນີ້ເນາະ. ເອົາ ຄວາມຮູ້ສຶກແນວໃດ ເວລາມາທ່ຽວປະມານນະ ປະເທດໄທນີ້ນະເນາະ ເພາະວ່າເຮົາເປັນຄົນລາວ ກໍເລີຍມາທ່ຽວປະເທດໄທນີ້ ຄວາມຮູ້ສຶກແນວໃດ ປະທັບໃຈແນວໃດເນາະ? ກໍຮູ້ສຶກດີໃຈ. ຮູ້ສຶກດີໃຈ ແລ້ວກໍປະທັບໃຈນຳນັກສະແດງເຂົາແນວໃດ? ໂອ້ຍເນາະ ມື້ນີ້ອາກາດຮ້ອນດ້ວຍ. ອາກາດຮ້ອນເນາະ ເວລາມາທ່ຽວ ແລ້ວກໍນັກສະແດງທຸກຄົນທີ່ວ່າຮ່ວມໃຈຮ່ວມມານຳກັນເນາະ ກໍເສຍເນື້ອເສຍຕົວກັນ. ເອົາ ກິນເຂົ້າກັນແລ້ວບໍ່? ເອົາກີຕາມັນບໍ່? ກີຕາຍັງບໍ່ທັນເອົາມາ. ເອົາອັນນ່າ ຢ່າເອົາເຮັດນະ. ເຝົ້າກ່ອນ. ອາຈູ ໂຈນເຂົາເນາະນີ້ເນາະ ລັບບົດເປັນຄົນໂຈນ ອາຈູນີ້ນະ ທີ່ວ່າມາສຳພາດມື້ນີ້ເນາະ. ເອົາ ຂໍຂອບໃຈ. ເອົາແມ່ ຂໍໃຫ້ຕິດຕາມແມ່ ຂໍໃຫ້ຕິດຕາມແມ່ ຂໍໃຫ້ຕິດຕາມຊ່ອງນີ້ແມ່ ຝາກຕິດຕາມແມ່. ວ່າແນວໃດເກາະ? ຝາກຕິດຕາມຊ່ອງນີ້. ຝາກຕິດຕາມຊ່ອງສາມຫວາ? ບໍ່ແມ່ນ ຊ່ອງອາຄາ. ຊ່ອງອາຄາຫວາ? ອາຄາມີຊ່ອງຫວາ? ບໍ່ແມ່ນ ອາຄາລາວເຮົາ. ອາຄາລາວຫວາ? ຝາກຕິດຕາມເນາະ. ເອົາ ສຳພາດເດີ ຝາກຕິດຕາມອັນນ່າ ກົດໄລກົດແຊທາງໄລເຮົາ ຢູທູບເຮົາ ຝາກຕິດຕາມ. ເອົາໄວ້ໆ ຝາກຕິດຕາມທຳ ຕິດຕາມແມ່ ຝາກຕິດຕາມເລີຍ ຂໍຝາກຕິດຕາມ. ເອົາ ຝາກຕິດຕາມເດີ ອັນນ່າ ຊ່ອງອາຄາເຮົາເນາະ ຝາກຕິດຕາມຊ່ອງອາຄາເຮົາ. ອາຕຸມາອາຄາຊ່ອງຢູທູບ ຕິດຕາມລໍ ອາເຈເລລໍ. ຄຳທອນ ຢູທູບກໍຄຳທອນ.